ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາຈະພາມາຂຸດຈີນາຍເນາະ, ຫາກິນຕາມທຳມະຊາດ. ຄວາຍແລກແຫ່ງໝານ ເພິ່ນວ່າຂຸດໂດຍຊ່ຽວຊານເພິ່ນເນາະ, ນາງໄຂ່. ໂອ້ ໄດ້ແລ້ວ ໄດ້ແລ້ວ. ໂອ້ ຢູ່ຕື້ນໆໜຶ່ງເນາະ, ໝານໆໆ. ໂອ້ ໄຂ່ເຕັມທ້ອງເລີຍຫັ້ນນະ, ແຕ່ກໍບໍ່ຮູ້ດອກເນາະພີ່ນ້ອງເນາະ, ແຕ່ວ່າໄດ້ກິນເບິດແລ້ວຈຶ່ງຊິຮູ້. ໂອ້ ໄດ້ອີກລະ ໂຕຜູ້ນີ້, ຄົນກໍງາມ, ຂຸດກໍໄດ້ໂຕຜູ້ອີກເນາະ. ໂຕທີສາມໄດ້ມາອີກແລ້ວ ແມ່ໄຂ່ເພິ່ນວ່າ. ຂຸດໄປເລື້ອຍໆພີ່ນ້ອງ, ຢູ່ຕື້ນໆໜຶ່ງດອກພີ່ນ້ອງເອີຍ. ຂຸດບຶດດຽວກໍໄດ້ລະ, ແຕ່ວ່າຄັນຖືກຄວາຍເລິກແລ້ວກໍໄຂ່ສອກພຸ້ນລະ. ຂຸດຈົນລອຍແຂນໄປແລ້ວພີ່ນ້ອງເອີຍ. ຂຸດໄປເລື້ອຍໆ. ອ້າວ ເຫັນອີກແລ້ວພີ່ນ້ອງເອີຍ, ໄດ້ຫຼາຍໂຕແລ້ວມື້ນີ້. ຄວາຍຫຼາຍຂະໜາດໃດພີ່ນ້ອງເອີຍ, ຢູ່ນຳໄຮ່ນາທົ່ງນາໂຕນີ້. ຂຸດໄປເລື້ອຍໆ ຈົນວ່າ ຈົນຊິຮອດໂມງກັບພຸ້ນລະ. ໝານໆໆໆ ພີ່ນ້ອງ ໝານ. ອ້າວ ມາເຈີທ້າວຊຽງເວີບາດນີ້. ທ້າວຊຽງເວີກຳລັງຂຸດ, ເພິ່ນວ່າ ຖາມເພິ່ນວ່າເມື່ອຍບໍ່, ເພິ່ນວ່າເມື່ອຍແຕ່ໃຈສູ້, ເພິ່ນວ່າຍັງບໍ່ເມື່ອຍປານໃດ, ເພິ່ນກໍຂຸດຢ່າງໃຫຍ່ເລີຍ. ບາດນີ້ເພິ່ນເມື່ອຍແຮງ ຫິວເຂົ້າເດ້, ທ້າວຊຽງເວີເພິ່ນຍ່າງນຳໜ້າໝູ່ເດ້ບາດນີ້. ຕອນຂຸດກໍວ່າເມື່ອຍແລ້ວ, ຕອນກັບກໍແຮງເມື່ອຍພີ່ນ້ອງ. ມາຮອດເຮືອນແລ້ວພີ່ນ້ອງ, ເຮົາກໍໄດ້ມາເສຍຂີ້ເສຍຄວາຍອອກເນາະ, ເພື່ອຈະທຳການທອດເນາະ, ທອດແລ້ວກະໃສ່ແກງໜໍ່ໄມ້ນຳເນາະພີ່ນ້ອງເນາະ. ຊ່ຽວຊານເພິ່ນກະໄດ້ມາເສຍຂີ້ເສຍຄວາຍອອກເນາະ, ເສຍແລ້ວເພິ່ນກະຊິໄປເອືອບ. ໄປເອືອບແລ້ວເພິ່ນກໍໄປທອດ, ທອດແລ້ວກໍມາຄວກໃສ່ອັນຂະໜໍອີກໜ້ອຍໜຶ່ງເນາະ. ນີ້ຕອນທອດເພິ່ນຫອມກຸນເລີຍ, ໃບໝາກຂີ້ຫູດນຳ. ແຊບໆ ພີ່ນ້ອງ ແຊບໆ. ຮຽບຮ້ອຍແລ້ວບາດນີ້ ຕັກຂຶ້ນມາກໍໄປໃສ່ເຄື່ອງປຸງອີກຕື່ມໜ້ອຍໜຶ່ງກໍອະລ່ອຍແລ້ວພີ່ນ້ອງເອີຍ. ຫຼັງຈາກສຳເລັດເສັດສິ້ນແລ້ວ ເຮົາກໍໄດ້ມາແກງໜໍ່ໄມ້ເດ້ບາດນີ້ພີ່ນ້ອງ, ໃສ່ຈີລໍ ຫຼືວ່າຈີນາຍເນາະ. ໂອ້ ຄັກໆໆນະ, ເປັນຕາແຊບຫຼາຍພີ່ນ້ອງ. ແກງໜໍ່ໄມ້ໃສ່ຈີລໍ ຜັກສະແງງ ຜັກຂະນຳເນາະ.